ບາຍດີ ມື້ນີ້ມາສອນກ່ຽວກັບເລກ ປ.5 ເນາະ ໜ້າ 103 ຈະຊອກເນື້ອທີ່ຂອງຮູບຄາງໝູ ແລະ ຮູບດອກຈັນ. ຂໍ້ໜຶ່ງນີ້ ເຮົາມາຊອກເນື້ອທີ່ຂອງຮູບຄາງໝູຊະກ່ອນເນາະ. ເນື້ອທີ່ຂອງຮູບຄາງໝູນີ້ ເທົ່າພື້ນນ້ອຍບວກພື້ນໃຫຍ່ຄູນລວງສູງຫານສອງ. ສົມມຸດໃຊ້ເປັນຕົວອັກສອນ ແທນດ້ວຍ S A ນ້ອຍນີ້ແທນພື້ນນ້ອຍ B ນີ້ແທນພື້ນໃຫຍ່ H ແມ່ນລວງສູງເນາະ. ພື້ນນ້ອຍບວກພື້ນໃຫຍ່ຄູນລວງສູງຫານສອງ ເນື້ອທີ່ຮູບຄາງໝູເນາະ. ເຮົາມາຊອກເນື້ອທີ່ຮູບຄາງໝູຕ່າງໆໃນນີ້. ຮູບຄາງໝູໝາຍຄວາມວ່າມັນຈະມີສອງຂ້າງນີ້ຂະໜານກັນ ແລະ ສອງຂ້າງອື່ນບໍ່ຂະໜານກັນ ມັນຈຶ່ງເປັນຮູບຄາງໝູເນາະ. ຂ້າງທີ່ຂະໜານກັນນີ້ເພິ່ນເອີ້ນວ່າພື້ນ, ພື້ນນ້ອຍ, ພື້ນໃຫຍ່. ແລະ ຂີດແຕ່ພື້ນນ້ອຍມາຕັ້ງສາກກັບພື້ນໃຫຍ່ນີ້ ເພິ່ນເອີ້ນວ່າລວງສູງເນາະ, ລວງສູງ. ເພາະສະນັ້ນເຮົາຈະມີພື້ນນ້ອຍແມ່ນສາມ ພື້ນໃຫຍ່ແມ່ນເຈັດ ລວງສູງແມ່ນຫ້າ ກໍມາແທນໃສ່ແບບຕັ້ງເລີຍເນາະ. ແມ່ນສາມບວກເຈັດຄູນຫ້າສ່ວນສອງ ກໍເປັນ 10 10 ຫານສອງອອກຫ້າ ຫ້າຄູນຫ້າອອກ 25 ເນາະ. ນີ້ 10 ຫານສອງອອກຫ້າ ຫ້າ ຫ້າ 25. ເນື້ອທີ່ຂອງຮູບຄາງໝູໂຕນີ້ແມ່ນ 25 ຊັງຕີແມັດສອງ 25 ຊັງຕີແມັດສອງ. ບັດນີ້ຮູບມັນລັກສະນະແບບນີ້ເນາະ ພື້ນນ້ອຍມັນຢູ່ລຸ່ມ ພື້ນໃຫຍ່ຢູ່ເທິງ ກໍເປັນຮູບຄາງໝູຄືກັນເນາະ. ມັນຂີດແຕ່ພື້ນນ້ອຍຕັ້ງສາກກັບພື້ນໃຫຍ່ ກໍເປັນລວງສູງຂອງມັນ. ນີ້ເຮົາກໍແທນໃສ່ເລີຍ ພື້ນນ້ອຍແມ່ນສອງ ພື້ນໃຫຍ່ແມ່ນຫົກ ລວງສູງແມ່ນສາມ ແທນໃສ່ແບບຕັ້ງເນາະ ສອງບວກຫົກ ສອງບວກຫົກເປັນແປດ ແປດຫານສອງອອກສີ່ ສີ່ສາມ 12 2 ຊັງຕີແມັດສອງ. ຂໍ້ສາມ ບັດນີ້ ມັນເປັນລັກສະນະແບບນີ້ເນາະ ນີ້ ອັນໂຕທີ່ຂະໜານກັນນີ້ ມັນຈະເປັນພື້ນນ້ອຍຢູ່ທາງນີ້ ນີ້ພື້ນໃຫຍ່ຢູ່ທາງນີ້ ລວງສູງແມ່ນ 4 ຊັງຕີແມັດເນາະ. ພື້ນໃຫຍ່ກັບພື້ນນ້ອຍມັນຕັ້ງສາກກັນນີ້ເນາະ ຕັ້ງສາກຢູ່ພື້ນນ້ອຍ ກັບຕັ້ງສາກຢູ່ພື້ນໃຫຍ່ຄືກັນ. ມັນຈະເປັນມຸມສາກ ເພາະວ່າສອງເສັ້ນນີ້ຂະໜານກັນນະ. ແລ້ວໂຕນີ້ຈະບໍ່ກ່ຽວເນາະ ຂ້າງນີ້ຈະບໍ່ກ່ຽວ ຈະບໍ່ໄດ້ເອົາມາຄິດໄລ່ໂຕນີ້ນະ. ເອົາພື້ນນ້ອຍແມ່ນຫ້າ ພື້ນໃຫຍ່ແມ່ນແປດ ລວງສູງແມ່ນສີ່ນະ ບໍ່ເອົາຫ້ານີ້ ລວງສູງແມ່ນສີ່ ເອົາມາແທນໃສ່ນະ. ຫ້າບວກແປດ 13 13 ຫານສອງບໍ່ຂາດ ເອົາສີ່ໄປຫານສອງ ສີ່ຫານສອງອອກສອງ ສອງຄູນ 13 ອອກ 26. ອັນນີ້ມັນເປັນແມັດເນາະ ເຮົາຢ່າລືມເບິ່ງຫົວໜ່ວຍຂອງມັນເປັນແມັດ ມັນກໍຕ້ອງເອົາມາເປັນແມັດສອງ. ເຮົາຕ້ອງເບິ່ງດີໆ ເພິ່ນໃຫ້ຫົວໜ່ວຍແມ່ນຫົວໜ່ວຍຫຍັງ ຫົວໜ່ວຍຊັງຕີກໍເອົາມາເປັນຊັງຕີແມັດສອງ ຫົວໜ່ວຍແມັດກໍເອົາມາເປັນແມັດສອງເນາະ. ນີ້ຂໍ້ສີ່ ຂໍ້ສີ່ນີ້ເພິ່ນໃຫ້ເປັນຕາກະໂຫຼແບບນີ້ເນາະ ຕາກະໂຫຼຂ້າງມັນແມ່ນ 1 ຊັງຕີ. ແລ້ວບາດນີ້ເພິ່ນບໍ່ໄດ້ໃຫ້ເດີ ໂຕນີ້ເດີ ອາຈານເອົາມາຂຽນໃສ່ເນາະ. ເຮົາມາໄລ່ຕາກະໂຫຼເອົາໂຕນີ້ ໜຶ່ງ ສອງ ສາມ ສີ່ ສີ່ນີ້ ຂ້າງໂຕນີ້ຂະໜານກັບໂຕນີ້ ນີ້ ສີ່ນີ້ເປັນພື້ນນ້ອຍ ພື້ນໃຫຍ່ກໍໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຕາກະໂຫຼ ກໍເປັນ 6 ຊັງຕີນະ. ເຖິງວ່າອັນນີ້ມັນບໍ່ເຈີດເອົາພີ້ກໍຢ່ານະ ມັນເຈີດອັນນີ້ ແຕ່ວ່າສອງພື້ນນີ້ມັນຂະໜານກັນເດ້ ມັນກໍເປັນຮູບຄາງໝູເນາະ. ແລ້ວສອງຂ້າງນີ້ບໍ່ຂະໜານກັນເດ້ ກໍເປັນຮູບຄາງໝູເນາະ. ມັນຊິເຈີດກັນພີ້ ຫຼືມັນຊິເຈີດເຂົ້າມາໃນນີ້ມັນກໍໄດ້ ບໍ່ເປັນຫຍັງເນາະ. ໃນລວງສູງກໍແມ່ນໄລຍະແຕ່ພື້ນນ້ອຍຫາພື້ນໃຫຍ່ ແມ່ນເສັ້ນໂຕນີ້ມັນສາກແລ້ວເດ້ ເຮົາກໍໄລ່ເອົາ ໜຶ່ງ ສອງ ສາມ ສີ່ ຫ້າຕາ ມີຫ້າຕາເປັນລວງສູງຂອງມັນ ກໍມາແທນໃສ່ແບບຕັ້ງ ພື້ນນ້ອຍບວກພື້ນໃຫຍ່ຄູນລວງສູງຫານສອງ ຫົກບວກສີ່ເປັນ 10 10 ຫານສອງ ອອກຫ້າ ຫ້າ ຫ້າ 25 25 ຊັງຕີແມັດ 2. ຕົວນີ້ຊິວ່າຂໍ້ 2 ກໍແມ່ນນະ ຂໍ້ 2 ໃຫຍ່. ບັດນີ້ໄປຊອກເນື້ອທີ່ຂອງຮູບດອກຈັນ ບັດນີ້ຊອກເນື້ອທີ່ຂອງຈັນ ເນື້ອທີ່ຂອງຮູບດອກຈັນ ໝາຍຄວາມວ່າເອົາເສັ້ນໜຶ່ງຈອມຄູນເສັ້ນໜຶ່ງຈອມ. ສົມມຸດວ່າເສັ້ນໜຶ່ງຈອມມັນບໍ່ເທົ່າກັນເນາະ ເສັ້ນໜຶ່ງຈອມທີ່ວ່າຍາວກວ່າເຮົາໃສ່ B ໃຫຍ່ເນາະ ເສັ້ນໜຶ່ງຈອມນ້ອຍກວ່າເຮົາກໍໃສ່ B ນ້ອຍ. ເອົາສອງເສັ້ນໜຶ່ງຈອມຄູນກັນແລ້ວຫານສອງ. ນີ້ໄປຊອກເນື້ອທີ່ຂອງຮູບດອກຈັນນະ. ເອົາມາເບິ່ງນີ້ ສອງເສັ້ນນີ້ຕັ້ງສາກກັນ ຕັ້ງສາກກັນນະ. ອັນໄລຍະຕົວນີ້ກັບຕົວນີ້ເທົ່າກັນ ໄລຍະຕົວນີ້ກັບຕົວນີ້ເທົ່າກັນ. ນັບແຕ່ບ່ອນມັນຕັ້ງສາກຂຶ້ນໄປ ມັນເທົ່າກັນ ສະແດງວ່າເປັນຮູບດອກຈັນເນາະ ເປັນຮູບດອກຈັນ. ແລ້ວເສັ້ນໜຶ່ງຈອມນ້ອຍນີ້ເທົ່າ 6 ເສັ້ນໜຶ່ງຈອມໃຫຍ່ນີ້ເທົ່າ 8 ກໍເອົາມາແທນໃສ່ແບບຕາມນັ້ນນະ. ເສັ້ນໜຶ່ງຈອມໃຫຍ່ຄູນດ້ວຍເສັ້ນໜຶ່ງຈອມນ້ອຍຫານດ້ວຍສອງ 8 ຫານ 2 ອອກ 4 4 6 24 ເປັນ 24 ຊັງຕີແມັດ 2. ບາດນີ້ຮູບນີ້ເພິ່ນເອົາຕາກະໂລເນາະ ມາເບິ່ງຕາກະໂລບາດນີ້. ຕາກະໂລລະອັນຂ້າງມັນເປັນ 1 ຊັງຕີແມັດນະ. ແລ້ວບາດນີ້ເຮົາມາເບິ່ງອັນນີ້ ລັກສະນະແບບນີ້ເນາະ. ຢູ່ນີ້ກໍມີສາມຕາ ທາງນີ້ກໍສາມຕາ ສະແດງວ່າມັນເທົ່າກັນ ອັນນີ້ ຕົວນີ້ກັບຕົວນີ້ເທົ່າກັນ ທັງໝົດກໍເປັນຫົກຕາ ເປັນ 6 ຊັງຕີແມັດເນາະ. ແລ້ວເບິ່ງເສັ້ນໜຶ່ງຈອມຕົວນີ້ ອັນນີ້ ນີ້ກໍສາມຕາ ນີ້ກໍສາມຕາ ກໍຖືວ່າມັນເທົ່າກັນເນາະ. ເບິ່ງນີ້ກັບເບິ່ງນີ້ກໍເທົ່າກັນ ຕັ້ງສາກກັນຢູ່ນີ້ ສະແດງວ່າເປັນຮູບດອກຈັນ. ອັນນີ້ທັງໝົດກໍເປັນຫົກຕາຄືກັນ 6 ຊັງຕີແມັດເນາະ. ຖືວ່າສອງເສັ້ນໜຶ່ງຈອມນີ້ເທົ່າກັນ ສອງເສັ້ນໜຶ່ງຈອມເທົ່າກັນ ໝາຍຄວາມມັນຈະເປັນ ເຮົາເບິ່ງຢ່າງໜຶ່ງກໍເປັນຮູບດອກຈັນ ເບິ່ງໜຶ່ງກໍເປັນຮູບຈັດຕຸລັດເນາະ. ແຕ່ເນື້ອທີ່ຂອງມັນກໍເທົ່າ ສອງເສັ້ນໜຶ່ງຈອມນະ ຄູນກັນ ຫານສອງ 6 ຫານ 2 ອອກ 3 3 6 18 18 ຊັງຕີແມັດ 2. ແລ້ວບາດນີ້ ແຕ່ຮູບແບບນີ້ກໍເປັນຮູບດອກຈັນບໍ່ບາດນີ້? ແປວ່າສອງເສັ້ນໜຶ່ງຈອມນີ້ຕັ້ງສາກກັນ ຕັ້ງສາກກັນ ໄລຍະຕົວນີ້ເທົ່າກັບຕົວນີ້ນະ ສາມຕາຄືກັນ ແຕ່ເບິ່ງນີ້ບໍ່ເທົ່າກັນ ກໍບໍ່ເປັນຫຍັງເນາະ ເຮົາກໍໃສ່ໄດ້. ອັນມັນຕັ້ງສາກກັນ ສອງເສັ້ນໜຶ່ງຈອມນີ້ຕັ້ງສາກກັນ ແລ້ວໄລຍະອັນນ່າ ຕົວນີ້ເທົ່າຕົວນີ້ເນາະ ມີເສັ້ນໜຶ່ງຈອມໜຶ່ງ ໄລຍະມັນເທົ່າກັນ ເສັ້ນໜຶ່ງຈອມນີ້ບໍ່ເທົ່າກັນກໍໄດ້. ໝາຍຄວາມວ່າຕົວນີ້ມັນຈະມີຢູ່ 4 ຊັງຕີ ຕົວນີ້ມີ 6 ຊັງຕີ 6 ຊັງຕີ ເສັ້ນໜຶ່ງຈອມຕົວນີ້ ເສັ້ນໜຶ່ງຈອມໃຫຍ່ 6 ຊັງຕີ ເສັ້ນໜຶ່ງຈອມນ້ອຍ 4 ຊັງຕີ ເອົາມາແທນໃສ່ ເຮົາຈະໄດ້ 6 ຄູນ 4 ຫານດ້ວຍ 2 4 ຫານ 2 ອອກ 2 2 6 12 12 ຊັງຕີແມັດ 2 ນະ. ບໍ່ເຊື່ອລະເຮົາມາຄິດໄລ່ເບິ່ງວ່າມັນຈະຖືກຫຼືບໍ່ເນາະ. ເຮົາຄິດໄລ່ເປັນສອງແບບກໍໄດ້ນີ້ ຕົວນີ້ ສົມມຸດເຮົາຕັດມານີ້ ມັນຈະເປັນຮູບສາມແຈເນາະ ມັນຈະເປັນສອງຮູບສາມແຈ ຮູບສາມແຈເບິ່ງນີ້ນະ ແລ້ວກໍຮູບສາມແຈທາງນີ້ ຮູບສາມແຈໃຫຍ່ ແລ້ວກໍຮູບສາມແຈນ້ອຍນີ້ ມີສອງຮູບສາມແຈ. ຄັນຖ້າວ່າເຮົາ ອັນນ່າ ຄິດໄລ່ຕາມຮູບສາມແຈເນາະ ພື້ນຄູນລວງສູງຫານສອງເນາະ ສົມມຸດວ່າ S1 ພື້ນຄູນລວງສູງຫານສອງ ພື້ນມັນແມ່ນ 6 ຄູນລວງສູງຕົວນີ້ແມ່ນ 3 ເນາະ 6 ຄູນ 3 ຫານດ້ວຍ 2 ຮູບສາມແຈເບິ່ງໃຫຍ່ພີ້ເນາະ 6 ຄູນ 2 ອອກ 3 3 3 9 9 ຊັງຕີແມັດ 2 S1 ນະ. ວິທີສອງວ່າຊັ້ນ ວິທີສອງ ໃນການຄິດໄລ່ຂໍ້ນີ້ເນາະ ມັນມີສອງວິທີ ອັນນີ້ວິທີໜຶ່ງນະ ເຮົາບໍ່ເຊື່ອໝັ້ນວ່າໃສ່ສູດຮູບດອກຈັນມັນຊິຖືກຫຼືບໍ່ນະ ເຮົາມາໃສ່ຮູບສາມແຈບາດນີ້ S2 ກໍເທົ່າຮູບສາມແຈນ້ອຍນີ້ ຮູບສາມແຈນ້ອຍນີ້ ພື້ນຂອງມັນກໍແມ່ນມີຫົກຄືກັນ ຫົກ ຄູນດ້ວຍລວງສູງແມ່ນໜຶ່ງ ຫານດ້ວຍສອງ ຫົກຄູນໜຶ່ງເປັນຫົກ ຫານດ້ວຍສອງ ສາມ ຊັງຕິແມັດສອງ. ນີ້ ບາດນີ້ເນື້ອທີ່ທັງໝົດນີ້ກະເທົ່າ S1 ບວກ S2 ເທົ່າ 9 ຊັງຕິແມັດສອງ ບວກ 3 ຊັງຕິແມັດສອງ 9 ບວກ 3 ກໍອອກ 12 ຊັງຕິແມັດສອງ. ອອກຄືກັນເນາະ ທັງສອງແບບ ຈະໃຊ້ວິທີຄິດໄລ່ດ້ວຍຮູບສາມແຈກໍໄດ້ຄືກັນ ຈະໃຊ້ວິທີຄິດໄລ່ແບບຮູບດອກຈັນກໍໄດ້ຄືກັນເນາະ ເມື່ອຮູບມັນເປັນລັກສະນະແບບນີ້ນະ ຮຽນມາຫຼາຍໆຮູບແລ້ວກໍພະຍາຍາມຮຽນໄປທີດຽວບໍ່ຈື່ ຖ້າເບິ່ງຄືນຫຼາຍໆເທື່ອມັນຈຶ່ງຈື່ເນາະ ຢາກເປັນຄົນເກັ່ງກໍຕ້ອງໄດ້ຮຽນຫຼາຍເທື່ອ.